ນັ້ນເດ້ພີ່ນ້ອງເອີຍ. ຮຶບ ຮຶບ ຂ້ອຍຍ່າງໄປຍ່າງມານີ້ ສະຫຼຸບປຸບລົງນີ້ເດ້ນີ້ເນາະ ເຮືອນນີ້. ອຶບ ປາໂທ້ ພີ່ນ້ອງ ທັກທາຍສະບາຍດີ. ມື້ນີ້ທາງບ່າວຈັນມີໂອກາດໄດ້ເຂົ້າມາຢ້ຽມມາຢາມເຮືອນຂອງນ້ອງລັດເພິ່ນ ພີ່ນ້ອງເອີຍເນາະ. ນ້ອງລັດເນາະ ແມ່ນບໍ່ອີ່ຫຼ້າ? ລາວເວົ້າເອີ້ນຖືກບໍ່? ຊື່ລັດເນາະ. ເອົາ ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ເພິ່ນໜຶ້ງຫຼາຍເນາະ ເຂົ້າເນາະ ເພາະວ່າຫຼາຍຄົນກິນເນາະ. ໃສ່ເບິ່ງຫັ້ນ ຮຶບ ເລົາປືນເດ້ນີ້ພີ່ນ້ອງ. ແມ່ນບໍ່? ເລົາປືນບໍ່ນີ້? ບໍ່ແມ່ນ. ຫື? ອັນທໍ່ນ້ຳມັນ. ໂອ້ ທໍ່ນ້ຳມັນ. ໂອ້ ຄິດວ່າເລົາປືນໃຫຍ່. ໂອ້ ພີ່ນ້ອງເອີຍ ທໍ່ນ້ຳມັນ. ໂຕ ເຫັນໃນຄລິບບ່າວຊຽງເພິ່ນມື້ນັ້ນພີ່ນ້ອງເອີຍເນາະ. ເລື່ອງຈິງຫັ້ນນະເນາະ ບໍ່ແມ່ນການສະແດງເນາະ. ໂອ້ຍ ໃຜຊິກ້າສະແດງ ສະແດງຕາຍເລີຍ ໃຜຊິ ໂອ້ຍ ເປັນທີ່ໃດ ເຈັບໝ່ອງໃດບໍ່? ເຈັບ ເຈັບ ລົມນັ້ນມັນເຈັບຄືກັນ ແຕ່ມັນຊິໂຊນຊື່ໆ ເຮັດສັ່ນໂຕຊື່ໆ ນີ້ ມັນຕົກໃຈນະເນາະ. ໂດຍ ມັນຕົກໃຈ. ຢາກເຮັດຈັ່ງໃດຄືຮູ້ວ່າລາວຢາກໄດ້ໝໍ້? ຂ້ອຍເມືອແຕ່ບ້ານ ຂ້ອຍເມືອແຕ່ເຊໂປນ ໄປເບິ່ງລາວມື້ນັ້ນ. ໄປເບິ່ງລາວເດ້ ແບບໄປເບິ່ງໝໍດູເດ້. ອໍ ໄປເບິ່ງໝໍດູ. ໂດຍ. ອໍ ໝໍດູກໍເລີຍທັກວ່າ ແມ່ນັ້ນບໍ່ມີໝໍ້ແກງ. ໂດຍ ແບບມັນເຂົ້າຮ່າງເດ້ ເຂົ້າຮ່າງຊົງ. ໂດຍ. ເອົາ ພີ່ນ້ອງ ແລ້ວກໍຂໍເລກນ້ຳມັນ ຈັກເທົ່າໃດ 5520. ຂໍເລກນຳເພິ່ນອີກ. ໂດຍ. ລາວເອົາເລກ ລາວເອົາໃຫ້ເລກອີກ. ໂດຍ. 520. ໂດຍ. ໂອ້. ສະບາຍດີພໍ່. ຄັບ ສະບາຍດີລູກ. ໂອ້ ກຳລັງເຮັດຫຍັງຢູ່ນີ້? ກິນອັນນັ້ນຢູ່. ເພິ່ນຕົ້ມໝີ່ພີ່ນ້ອງເອີຍ ຂົ້ວໝີ່. ເປັນຕາແຊບແທ້ ນັ່ງກິນຄານີ້ເລີຍບໍ່ນີ້? ໂອ້ ເອົາ ພີ່ນ້ອງເອີຍເນາະ ກະຕັດພາບບັນຍາກາດມາທາງພີ້ ເຫັນທາງຕູ້ພໍ່ຂອງນ້ອງສອນເພິ່ນ ພີ່ນ້ອງເອີຍເນາະ ກຳລັງສົດໝີ່. ໂທ້ ເປັນຈັ່ງໃດພໍ່ ອັນເຂົ້າໃນໄຮ່ນີ້ຫຍັງເຈົ້າສຸກເບິດແລ້ວບໍ່? ເຂົ້າໄຮ່ເຂົ້າຫຍັງສຸກແລ້ວບໍ່? ຍັງ. ຍັງຢູ່. ສະບາຍແລ້ວຊະພີ່ນ້ອງເອີຍ ເປັນຊ່ວງຝົນຢູ່ຊ່ວງນີ້ເນາະ. ເຈົ້າ. ຫຼາຍຢູ່ບໍ່ພໍ່ ເຂົ້າໄຮ່ເຈົ້າ? ໂອ້ຍ ໜ້ອຍດຽວນີ້ລູກ ໝົດ. ເພິ່ນເອີ້ນຜັກຫຍັງ ອັນເຈົ້າກິນກີ້ນີ້ ຜັກຫຍັງ? ຜັກອັນນັ້ນເຂົາປູກເດ້ ຜັກ. ໂອ້ ຜັກກະທຽມແມ່ນບໍ່? ຜັກທຽມ. ບໍ່ແມ່ນຜັກທຽມ ຜັກຄູ ຜັກຊັງເຂົາວ່ານະ. ຜັກຄູ. ເນາະ ຂາຍໄດ້ຄົນເອົາ. ຫຼາຍເຂົາປູກຢູ່ໄຮ່ຢູ່ສວນ. ເປັນຈັ່ງໃດຊະວ່ານ້ອງສອນເພິ່ນຂີ່ລົດຂີ່ລາງໄປລຸຍພູເຂົາ ຕົກພູຕົກເຂົາແມ່ນບໍ່? ບໍ່ໄດ້ຈັກບໍ່? ບໍ່ໄດ້ຈັກ. ເພິ່ນບອກຢູ່ບໍ່? ວ່າລຸຍຂຶ້ນໄປບ້ານພຸ້ນ ພີ່ນ້ອງເອີຍ ລົດໃຫຍ່ໄປບໍ່ຮອດ ວ່າລົດປີ້ນລົດຂ້ອມວ່າຊັ້ນ ພີ່ນ້ອງເອີຍເນາະ. ກະຊິມາຖາມອາການນ້ອງເພິ່ນມື້ນີ້ເນາະ. ໂດຍ ເປັນຈັ່ງໃດ ເຈັບໝ່ອງໃດແດ່ບໍ່ວ່າຊັ້ນ ພີ່ນ້ອງເອີຍ. ເພິ່ນບືນຂຶ້ນພູ ຕົກພູແລ້ວວ່າ ພີ່ນ້ອງເອີຍ ຕົກຮ່ອງເນາະ. ລົດປີ້ນວ່າຊັ້ນ ມື້ວານນີ້ ປີ້ນແລ້ວ. ເອີຍ ເນາະ ທາງໝົດເຄຍ ອັນນັ້ນ ກ້ວຍໝົດເຄຍເລີຍ. ທາງບໍ່ໄຫວ ລົມ ທາງມັນຍາກເນາະ. ຍາກທາງ. ພີ່ນ້ອງເອີຍເນາະ ເຫັນນ້ອງເພິ່ນຂາຍອີ່ຫຍັງເກາະ ຂາຍປີບໍ່ ເພິ່ນຂາຍຢູ່ຂ້າງນອກຫັ້ນເມື່ອກີ້ນີ້. ຈັກປີເຂົ້າໃດ. ແມ່ນປີມັນບໍ່ໄດ້ເມືອເລີຍ ປີມັນກ້ວຍຫາໆ ມື້ນີ້. ລົດ ໃຊ້ລົດຕົວນີ້ມັນແພງ. ເອົາ ກິນ ພີ່ນ້ອງເອີຍເນາະ. ໂອ້ ເນາະ ເພິ່ນເຮັດຫ້ອງຄົວໃຫ້ຄັກບໍ່ຄັກ ມາຈຸຢູ່ພີ້ຄືເກົ່າ ພີ່ນ້ອງເອີຍເນາະ. ຈຸແລ້ວ. ແຕ່ວ່າປະຢັດ ຢ້ານເປິເປື້ອນນັ້ນ ໂອ້ຍ ຍາກຮັກສາ. ນີ້ສະບາຍ ເຮົາຈະດັງພື້ນໃຫ້ມັນແຫ້ງໆ ນີ້. ເນາະ ຢູ່ຫັ້ນມັນຢ້ານມັນດຳເນາະ. ຢ້ານມັນເປື້ອນ. ເພື່ອນ ເອົາເປັນເກັບ ເປັນຫ້ອງເກັບຂອງແລ້ວກັນຢູ່ຫັ້ນເນາະ. ເອົາໄວ້ເພື່ອອັນຖ້ວຍໝໍ້ແຫກແຕກກະໂປະເອົາໄວ້ຫັ້ນ. ໂດຍ. ອັນນີ້ມຸງຕົ້ມມຸງແກງໃນມື້ນີ້ ກໍຖືວ່າເປັນຄວາມຄິດທີ່ ໂດຍ ດີຢູ່ພີ່ນ້ອງເອີຍ. ທາງນ້ອງສອນເພິ່ນກໍໄດ້ເນາະ ບໍ່ແມ່ນວ່ານ້ອງເພິ່ນເຮັດໃຫ້ແລ້ວບໍ່ຢາກໃຊ້ຫຍັງໆໃດ. ໂດຍ. ເພິ່ນຮັກສາຂອງວ່າຊັ້ນຊະ ຢ້ານຂອງມັນເປື້ອນ. ໂຕ ຊົງຊິເປັນຕາແຊບ ຄືພໍ່ເພິ່ນຢູ່ໃດພີ່ນ້ອງເອີຍເນາະ. ກິນແບບງ່າຍໆເນາະພໍ່ເນາະ. ບໍ່ຕ້ອງຫຍັງມາກມາຍ ກິນພໍອີ່ມທ້ອງແລ້ວພໍ ພີ່ນ້ອງເອີຍ. ເອີຍເນາະ. ບໍ່ໄດ້ອັນບໍ່ ບໍ່ໄດ້ກິນເຫຼົ້າບໍ່ມື້ນີ້? ບໍ່. ເຮົາກໍມາແຕ່ນັ້ນຂຸດຈີ່ຫຼອນ. ໃສ ໃຫ້ລູກກິນ. ໂອ້ ໂທ້ ແກງຈີ່ຫຼໍໃສ່ເຫັດ. ໂອ້ ເຈົ້ານີ້ບໍ່ໄປຂຸດເອງນະ? ຂຸດເອງ ມາແຕ່ສວນນີ້. ໂອ້ ມີເນາະ ຈີ່ຫຼໍຢູ່ພີ້ກະເນາະ. ມີແຕ່ໂຕໃຫຍ່ໆ ພີ່ນ້ອງເອີຍເນາະ. ປາດໂທ້ ຄັກອີ່ຫຼີນີ້ ໝໍ້ລາວ. ເອົາ ຕູ້ພໍ່ເພິ່ນກຳລັງກິນເຂົ້າກິນອັນນັ້ນຢູ່ ກິນເຂົ້າຫຍັງພໍ່? ເຂົ້າທ່ຽງບໍ່ນີ້? ຫື? ເຂົ້າທ່ຽງຄືເຂົ້າເຊົ້າ? ເຂົ້າທ່ຽງ. ເຂົ້າທ່ຽງ. ກິນໂຕນີ້ແຫຼະ ມື້ແລງກິນອີກບໍ່ນີ້? ບາງເທື່ອກິນ ບາງເທື່ອບໍ່ໄດ້ກິນເດີ ກິນແຕ່ເຂົ້າເຢັນນັ້ນ. ເຂົ້າກິນເບິດແລ້ວບໍ່? ຍັງຢູ່. ດຽວຍັງນະ. ໄຄຢູ່ດອກພີ່ນ້ອງ ສຸຂະພາບລາວແຂງແຮງຢູ່ ຕູ້ພໍ່ກໍໄດ້ເນາະ. ກໍບໍ່ໄດ້ກິນເຫຼົ້າກິນຫຍັງກໍທຳມະດາ ຕູ້ພໍ່ເພິ່ນກໍໄດ້ເນາະ. ໂທ້ ສະດວກສະບາຍ. ເອົາ ໃຫ້ພໍ່ເພິ່ນກິນເຂົ້າກິນອັນນັ້ນຊະພີ່ນ້ອງເອີຍເນາະ ບໍ່ກວນພໍ່ເພິ່ນແລ້ວ. ດຽວໄປເບິ່ງນ້ອງສອນກ່ອນເດີພໍ່ເດີ. ຊິມາຜູກແຂນເອົາລາວກ່ອນ ລາວລົ້ມ. ໂດຍ. ຢ້ານລາວເຈັບ ຢ້ານຄົນອ່ອນນອນຍໍຢູ່ໝົງລົ້ມພຸ້ນ. ເຈັບໝົດເທົ່ານັ້ນແຫຼະ. ມັນບໍ່ໄດ້ເມືອເລີຍທາງນີ້ ມັນກັບຄືນພຸ້ນ ບ້ານລົງບິງ. ທາງຍາກ ປະໝົດ ລຳບາກໝົດພີ່ນ້ອງເອີຍ. ລົດກະນ້ຳມັນດິນໄໝ້ລົດລາວມື້ວານນີ້ ຫາປ່ຽນທຶກໆຢູ່ພີ່ນ້ອງເອີຍເນາະ. ໂອ້ ເອົາ ຢາກໃຫ້ນ້ອງສອນເພິ່ນໄດ້ລົດໄດ້ລາງຢູ່ ທາງບ່າວຈັນກໍໄດ້ ແຕ່ເຮັດນີ້ໃດພີ່ນ້ອງເອີຍເນາະ. ລຳພັງບ່າວຈັນເອງນີ້ກໍຍັງເອົາໂຕບໍ່ລອດແຫຼະຄຸມື້ນີ້ເນາະ. ເອີຍ ງານການກໍບໍ່ຄ່ອຍມີພີ່ນ້ອງເອີຍ ຊ່ວງນີ້ເນາະ. ກະນີ້ແຫຼະ ລົດລາງກະບໍ່ມີ ບ່າວຈັນກໍໄດ້ ໄດ້ຟັງເບິ່ງພີ່ນ້ອງເອີຍເນາະ. ກະຊິເຄາະຊິຂອດ ຫາທຶນຮອນເກັບອອມ ຊິຊື້ລົດໃຫຍ່ຄືໝູ່ຢູ່ ວ່າຊິໄດ້ພາລູກພາເຕົ້າໄປຫຼິ້ນໄປແອ່ນເນາະ ຫຼືວ່າໄປວຽກໄປງານໃດກະຍາກວ່າຊັ້ນຊະ ມັນບໍ່ແມ່ນລົດເຮົາເອງເນາະ. ໂດຍ. ເອົາ ກິນແຊບໆ ພໍເດີ. ໂດຍ. ໂອເຄ. ໂອ້ ເອົາ ຕັດພາບມາທາງພີ້ພີ່ນ້ອງເອີຍເນາະ ທາງເຮືອນໃກ້ເຮືອນຄຽງຂອງທາງອັນວ່ານ້ອງສອນເນາະ ຊິເປັນເຮືອນຂອງທາງນ້ອງລັດບໍ່ພີ່ນ້ອງເອີຍເນາະ. ໂອ້ ມີຫຍັງຄວັນຟືນຄວັນໄຟກຸລຸກກຸກກົວຢູ່ອີ່ຫຼ້າເນາະ. ພາກັນເຮັດອີ່ຫຍັງອັນນີ້? ກຳລັງຊິໜຶ້ງເຂົ້າ. ໂອ້ ສະບາຍດີ. ສະບາຍດີ. ເອີ ກຳລັງຊິໄປໃສອີກແລ້ວນີ້? ໄປຂາຍໜໍ່ໄມ້. ໄປຂາຍໜໍ່ໄມ້. ໂດຍ. ເອີ ຈັກຖົງ ຈັກຖົງມື້ນີ້ ຈັກຖົງ? ສາມຖົງ. ໄດ້ສາມຖົງມື້ນີ້ເນາະ. ໂດຍ. ເອີ ກຳລັງຈຸໄຟຊິໜຶ້ງເຂົ້າບໍ່? ໂດຍ. ປາດ ພີ່ນ້ອງເອີຍເນາະ. ເອີ ຖົງເທົ່າໃດ ຖົງເທົ່າໃດອີ່ຫຼ້າ? ຖົງ 10,000. ຖົງ 10,000. ໂດຍ. ເນາະ ກຳລັງຊິໄປຍ່າງໄປຫາເລາະຂາຍກາງບ້ານພຸ້ນບໍ່ນີ້? ໂດຍ. ອ້າຍ ພີ່ນ້ອງເອີຍເນາະ. ເອົາ ບໍ່ຕ້ອງໄປ ບໍ່ຕ້ອງໄປ ດຽວລາວບ່າວຊິຊື້ຊ່ອຍເດີ. ໂດຍ. ໄປ ຂຶ້ນໄປເບິ່ງໃນເຮືອນເຈົ້າ ມີຫຍັງຄວັນຟືນຄວັນໄຟແທ້ພີ່ນ້ອງເອີຍເນາະ. ເອີ ລາວບ່າວຊິຊື້ຊ່ອຍ. ເອີ ໄປ ຂຶ້ນເທິງເຮືອນ ຂຶ້ນເທິງເຮືອນ ບໍ່ໄປກໍຢ່າເນາະ ລາວບ່າວຊິເໝົາຊ່ອຍເຈົ້າເດີ. ບໍ່ມີດອກພີ່ນ້ອງເອີຍ ແຕ່ວ່າຊ່ອຍເນາະ. ໂອ້ ພີ່ນ້ອງເອີຍ ເຮືອນ ເອົ້າ ໂອ້ ເຮືອນຫຼັງນີ້ໄປທາງໃດແລ້ວນີ້? ໂອ້ ເພິ່ນມ້າງບໍ່ນີ້? ມ້າງແຕ່ດົນແລ້ວບໍ່ນີ້? ເອີ ແປນບາດນີ້ພີ່ນ້ອງ ເອີ ເຕີດເຮືອນຫຼັງເກົ່າລາວເນາະ. ໂທ້ ໃສເບິ່ງຫັ້ນອີ່. ໂອ້ ສະບາຍດີແມ່. ສະບາຍດີ. ສະບາຍດີ. ກຳລັງເຮັດອີ່ຫຍັງອັນນີ້? ໂອ້ ໜຶ້ງເຂົ້າ. ຄວັນໄຟພີ່ນ້ອງເອີຍ ກຸລຸກກຸກກົວຢູ່ພີ້. ເອີ ເນາະ. ອຸ້ຍ ອັນນີ້ມຸ້ງນອນໃຜນີ້? ມຸ້ງນອນໃຜ? ນ້ອງບາດ. ເອີ ນ້ອງບາດກັບນ້ອງລັດເພິ່ນນີ້ບໍ່? ເອີ ນ້ອງລັດ. ໂອ້ ພີ່ນ້ອງເອີຍເນາະ ເພິ່ນກຳລັງໜຶ້ງເຂົ້າຢູ່. ເອີ ໜຶ້ງເຂົ້າເປົ່າໄຟ ທາງນີ້ກໍໄດ້ເນາະ. ໝູ່ເຮັດຢູ່ເຮັດກິນຢູ່ໝ່ອງດຽວກັນເລີຍ. ອັນນັ້ນເປັນຫ້ອງຫຍັງຊະແມ່? ຫ້ອງຫຍັງ? ຫ້ອງນອນບໍ່? ບໍ່ ຫ້ອງເຂົ້າ ຫ້ອງເກັບເຂົ້າ. ໂອ້ ທາງບ່າວຈັນກໍບໍ່ໄດ້ເຂົ້າມາສ່ອງເຮືອນເພິ່ນຈັກເທື່ອເດ້ນີ້ພີ່ນ້ອງເອີຍເນາະ. ໂທ້ ມືດອື້ຄືເຮືອນລາວເນາະ. ອັນນີ້ລູກເຈົ້າບໍ່ ສອງຄົນນີ້? ເອີ ລູກ. ເນາະ ມີຈັກຄົນລູກເຈົ້ານີ້? ໜຶ່ງ ຄົນ. ເຈັດຄົນ. ເຈັດຄົນພຸ້ນ. ໂອ້ ນ້ອງລັດເປັນຄົນທີເທົ່າໃດ ນ້ອງລັດນີ້? ລູກກົກບໍ່? ບໍ່. ມີຜູ້ລູກກົກກວ່ານີ້ອີກບໍ່? ມີຜົວແລ້ວ. ເອີ ເພິ່ນເອົາຜົວແລ້ວ. ໂດຍ. ໃຫ້ນ້ອງລັດເພິ່ນເປັນຫຍັງອັນໜຶ້ງແມ່? ໃຫ້ນ້ອງລັດເພິ່ນມາໜຶ້ງຢູ່ລູກອີ່ຫຼ້າ. ຢ່າໃຫ້ແມ່ໜຶ້ງແມ່ເຮີ້ຍເນາະ ແມ່ເມື່ອຍໄດ໋ຫັ້ນເນາະ ພີ່ນ້ອງເອີຍ. ເອີ ໜຶ້ງເປັນບໍ່? ເຈົ້າໜຶ້ງເປັນບໍ່? ເປັນ. ເອີ ເອົາມາ ເຮັດໃຫ້ລາວເວົ້າເບິ່ງແດ່. ເອີ ເອົາເຂົ້າມາ. ໂອ້ ຝາເຮືອນລາວກະ ອັນນີ້ກາງຄ່ຳກາງຄືນນີ້ສູດເຂົ້າຊິບໍ່? ໂອ້ ເອີ ເປີດອອກມາເບິ່ງຢູ່ຫັ້ນເນາະ ພີ່ນ້ອງເອີຍ. ໂອ້ຍ ເອີ ຢ້ານອັນນັ້ນເດ້ພີ່ນ້ອງເອີຍ. ຮຶບ ຂ້ອຍຍ່າງໄປຍ່າງມານີ້ ສະຫຼຸດປຸບລົງນີ້ເດ້ນີ້ເນາະ ເຮືອນນີ້. ອຶບ ໂທ້ ເອີ ພີ່ນ້ອງ ທັກທາຍສະບາຍດີ. ມື້ນີ້ທາງບ່າວຈັນມີໂອກາດໄດ້ເຂົ້າມາຢ້ຽມມາຢາມເຮືອນຂອງນ້ອງລັດເພິ່ນ ພີ່ນ້ອງເອີຍເນາະ. ນ້ອງລັດເນາະ ແມ່ນບໍ່ອີ່ຫຼ້າ? ລາວເວົ້າເອີ້ນຖືກບໍ່? ຊື່ລັດເນາະ. ເອີ ເອົາ ເອົາ ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ເພິ່ນໜຶ້ງຫຼາຍເນາະ ເຂົ້າເນາະ ເພາະວ່າຫຼາຍຄົນກິນເນາະ. ເອີ ໃສ່ເບິ່ງຫັ້ນ. ອຶບ ເວລາເຈົ້າເອົານ້ຳມາແຕ່ໃສຊະລູກ? ເອົານ້ຳມາລ້າງຖ້ວຍລ້າງບ່ວງ ເຈົ້າເອົາມາແຕ່ໃສ? ຕັກເອົາບໍ່? ເອີ ໄປຕັກເອົາ. ເອີ ໂອ້ ເພິ່ນໜຶ້ງເຂົ້າ ເທື່ອໜຶ້ງແຕ່ລະເທື່ອນີ້ພໍກິນຢູ່ບໍ່ແມ່? ພໍຢູ່ເນາະ. ເອີ ອຶບ ກຳລັງຊິໃຫ້ລູກສາວໄປຂາຍໜໍ່ໄມ້ບໍ່? ໃຜໄປຫາ? ໃຜໄປຫາເຈົ້າບໍ່? ແມ່ບໍ່ໄປຫາ ຫຼືວ່າເຈົ້າເອງ? ແມ່ເຈົ້າໄປຫາ. ໂດຍ. ເອີ ເປັນອີກຄອບຄົວໜຶ່ງພີ່ນ້ອງເອີຍ ທີ່ວ່ານ້ອງໆເພິ່ນກະຖືວ່າຂະຫຍັນເນາະ ຄອບຄົວນີ້. ເອີ ຊ່ອຍກັນທຳມາຫາກິນ ບໍ່ໄດ້ງໍມືງໍເທົ້າ. ເອີ ໂທ້ ອຶບ ໂອ້ ຢ້ານຊານຫັກເດ້ພີ່ນ້ອງເອີຍ ຂ້ອຍເນາະ ເລື່ອງລ່າງເລື່ອງລ່າງຢູ່. ນີ້ພີ່ນ້ອງ ອັນນີ້ບໍ່ ອີ່ຫຼ້າພໍ່ເຈົ້າ ແມ່ນບໍ່? ໂອ້ ເພິ່ນເຮັດຫຍັງອັນນັ້ນ ເບິ່ງຢູ່ຫັ້ນ ເອົາມາເບິ່ງຢູ່ອ້າຍ. ເອີ ໂອ້ ລາວສານຫຍັງນະພີ່ນ້ອງເອີຍ ເນາະ. ເອີ ພໍ່ເຈົ້າກຳລັງເຮັດຫຍັງກໍ? ໃສ ເອົາມາໃຫ້ເຮົາເບິ່ງແດ່ເນາະ. ກຳລັງ ໂອ້ ເອີ ເພິ່ນສານຫຍັງອ້າຍອັນນີ້? ຍັງບໍ່ແລ້ວ ບໍ່ມີດອກ. ກຳລັງຊິເຮັດຫຍັງ? ເອົາ ສາເຂົ້າ ສາລາເຂົ້າ ສາລາເຂົ້າ. ເອີ ກະໂຕກນີ້ບໍ່? ອັນກະໂຕກ ອັນກະລົງພັດນີ້ບໍ່? ບໍ່ແມ່ນ. ແມ່ນ ສາເຂົ້າໃຫ້ມັນອອກ. ອໍ ແບບວ່າເວລາເຮົາເຄິງເຂົ້າ ແບບເຮົາອັນນັ້ນນະ. ອໍ ແບບວ່າເຮົາຮູດເຂົ້າມາແຫຼະ ແບບວ່າເຮົາເຄິງໃຫ້ມັນ ມິດເຂົ້າມັນລົງ ແລ້ວໃຫ້ຂີ້ເຫຍື້ອຢູ່ບ່ອນໜຶ່ງເນາະ. ເອີ ເອີ ນັ້ນແຫຼະ. ຍັງບໍ່ແລ້ວ ຍັງບໍ່ແລ້ວ. ເອີ ອີ່ຫຼ້າ ອັນເຂົ້າໄຮ່ເຈົ້າຮູດເບິດແລ້ວບໍ່? ຍັງ. ຍັງຢູ່. ໂດຍ. ເອີ ຍັງບໍ່ສຸກບໍ່? ຍັງບໍ່ສຸກ. ເອີ ກໍເລີຍເຮັດຊິຕຽມເຮັດອັນນີ້ເນາະ. ໂອ້ ເຈົ້າເຮັດເອງບໍ່ນີ້? ເຮັດເອງແຫຼະ. ຍັງບໍ່ແລ້ວເນາະ. ຍັງບໍ່ແລ້ວ. ເອີ ເພິ່ນເອີ້ນຫຍັງ? ພາສາເຈົ້າເອີ້ນຫຍັງ? ເອີ້ນ ສະລາ ສະລາ. ໂອ້ ສະລາເນາະ ສະລາເຂົ້າເນາະ. ເອີ ເຂົ້າ ເວລາຮ່ອນໃຫ້ມິດເຂົ້າມັນຕົກລົງ ແລ້ວກໍໃຫ້ຂີ້ເຫຍື້ອຢູ່ໝ່ອງໜຶ່ງເນາະ. ເອີ ເອີ ໂອ້ ອັນນີ້ຜູ້ເປັນພໍ່ເດີພີ່ນ້ອງເນາະ. ພໍ່ຈັກປີເດີເຈົ້າ? ອ້າຍ ຈັກປີເດີ? ຮະ? 45 ປີ. 45. ອໍ ຊື່ນີ້ໃດກໍເຈົ້າ? ສະ. ຊື່ສະ. ເອີ. ສະຫົວ ສະຫຍັງນີ້ບໍ່? ສະຜົມນີ້ບໍ່? ເອີ. ໂດຍ ໂດຍ ພີ່ນ້ອງເອີຍເນາະ ເອົາ ເອົາ ເອົາເນາະ ບໍ່ໄດ້ເຫັນພໍ່ເພິ່ນຈັກເທື່ອ ພີ່ນ້ອງເອີຍ ມາ ມາ ບັດນີ້ເຮົາມາທຳການຊື້ຂາຍກັນເນາະ ມາຂາຍໜໍ່ໄມ້ ມານັ່ງລົງອີ່ຫຼ້າ ນັ່ງລົງ ໂອ້ຍເນາະ ໄດ້ຈັກຖົງແລ້ວເຈົ້າໄປຂາຍມື້ນີ້? ສາມຖົງ ໄດ້ສາມຖົງ ໂດຍ ເບິດມື້ໄດ້ສ່ຳນີ້ບໍ່ມື້ນີ້? ຕອນແລງ ອັນນີ້ໄປຫາຄາບແລງ ຄາບແລງນີ້ໄດ້ສາມຖົງ ຄາບເຊົ້າກະສາມຄືກັນ ສີ່ ສີ່ ມັນ ພີ່ນ້ອງເອີຍ ເອົາ ນ້ອງເພິ່ນກະຂະຫຍັນຂະຫຍັນເນາະ ຖ້າຜູ້ໃດສັງເກດເຫັນຊ່ອງຂອງບ່າວຈັນ ຊ່ອງເຈຈັນນີ້ ບ່າວຈັນຊິເອົາຮູບນ້ອງເພິ່ນໃສ່ຜ້າຖົງຫາບໜໍ່ໄມ້ ຂຶ້ນໜ້າປົກຢູ່ພີ່ນ້ອງເອີຍເນາະ ນ້ອງຜູ້ນີ້ແຫຼະ ແຕ່ຮອບກ່ອນໆ ແຕ່ປີກ່ອນໆພຸ້ນເນາະ ຢູ່ກັນຈັກຄົນກໍເຮືອນຫຼັງນີ້ລູກ? ເບິດຄູ່ຄົນເລີຍ ພໍ່ໜຶ່ງ ພໍ່ສອງ ແມ່ສາມ ເຈົ້າສີ່ ນ້ອງອີ່ຫຍັງກໍ ນ້ອງວາດບໍ່? ຫ້າ ຫົກ ເຈັດ ຍັງເຈັດຄົນ ເຈັດຄົນ ອໍ ເອົາຜົວນີ້ສອງຄົນແລ້ວ ໂດຍ ຍັງເຈັດຄົນລູກບັດນີ້ ໂດຍ ແມ່ນບໍ່? ຍັງຫ້າຄົນ ຍັງຫ້າຄົນ ທັງເບິດນັ້ນເຈັດເນາະ ໂດຍ ເອົາ ພີ່ນ້ອງເອີຍ ດຽວບ່າວຈັນຊິຊື້ໜໍ່ໄມ້ຊ່ອຍອີ່ຫຼ້າເພິ່ນກໍແລ້ວກັນເນາະ ໂອ້ ກຳລັງຊິໄປຂາຍວ່າຊັ້ນພີ່ນ້ອງເອີຍເນາະ ພໍ້ນ້ອງເພິ່ນພໍດີ ດຽວກ່ອນເດີ ເບິ່ງເງິນກ່ອນ ໂອ້ຍ ມີເງິນພໍຢູ່ບໍ່ເນາະ ບາດນີ້ພີ່ນ້ອງເອີຍເນາະ 30 ພັນບໍ່ລູກ? ໄດ້ຢູ່ເນາະ ພໍດີ ພໍດີແຫຼະພີ່ນ້ອງເອີຍ ເອົາ ຈັ່ງຊັ້ນດຽວບ່າວຈັນຊິເໝົາຊ່ອຍອີກເດີມື້ນີ້ເນາະ ບ່າວຈັນອາດຈະຊ່ອຍຫຍັງເຈົ້າບໍ່ໄດ້ຫຼາຍ ແຕ່ວ່າເງິນຈຳນວນນີ້ບ່າວຈັນເຕັມໃຈໃຫ້ເດີເນາະ ເອົາ ພີ່ນ້ອງເອີຍເນາະ ຂອບໃຈເດີ ເນາະ ບໍ່ຕ້ອງທອນກໍໄດ້ ເອົາໃຫ້ 50 ເລີຍເນາະ ອັນນີ້ 30 ພັນ ພີ່ນ້ອງເອີຍ ມື້ອື່ນໄປຫາອີກເນາະ ດຽວເອົາໄປຝາກໄປຕ້ອນຜູ້ໃດເດ້ບາດນີ້ພີ່ນ້ອງເອີຍ ເພາະວ່າພວກເຮົາບໍ່ໄດ້ເມືອເນາະ ໄປເບິ່ງກ່ອນ ດຽວຊິໄປໃຫ້ໄປແດ່ພີ່ນ້ອງເອີຍເນາະ ສູ້ໆ ສູ້ໆເດີເນາະ ໂອ້ຍ ໄປຊັ້ນ ດຽວທ່ານ ດຽວບ່າວໄປປະກ່ອນນີ້ລະ ດຽວຊິມາຫຼິ້ນນຳໃໝ່ເດີ ໂອກາດໜ້າເດີ ດຽວຊິມາຊື້ໜໍ່ໄມ້ຊ່ອຍໃໝ່ ສະບາຍດີເນາະ ສະບາຍດີ ຂອບໃຈຫຼາຍໆ ພີ່ນ້ອງເອີຍ ໂອ້ຍ ມາ ເອົາໜໍ່ໄມ້ມາເນາະ ອີ່ຫຼ້າ ມາ ມາ ໂອ້ຍ ໜໍ່ໄມ້ໄລ່ຊ້ຳ ພີ່ນ້ອງເອີຍເນາະ ຍັງຫຼາຍຢູ່ບໍ່ໜໍ່ໄມ້? ຍັງມີຫຼາຍບໍ່ ນຳສວນມັນ ຍັງຫຼາຍຢູ່ບໍ່? ຫຼາຍຢູ່ເນາະ ໂອ້ ງາມໆເລີຍພີ່ນ້ອງເອີຍ ນ້ອງເພິ່ນປອກເພິ່ນລ້າງໃຫ້ຄັກແນ່ ໂອເຄ ອີ່ຫຼ້າເດີ ດຽວຊິມາຫຼິ້ນນຳໃໝ່ເດີ ກາງຄືນນີ້ປິດແບບນີ້ບໍ່? ກາງຄືນປິດອັນນີ້ໄວ້ບໍ່? ເຮືອນລາວນີ້ນະ ໂຄງຮ່າງກໍໃຫຍ່ຢູ່ ແຕ່ວ່າບໍ່ແໜ້ນເນາະ ໂອເຄ ໂອ້ ບັນໄດລາວ ໂອ້ ໃສ່ ຮຶບ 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 ນີ້ ລາວໃສ່ອັນນີ້ໄດ້ບັນໄດລາວນີ້ພີ່ນ້ອງເອີຍເນາະ ອັນນີ້ກໍເປັນເຫຼັກຄືກັນອີກ ໂອ້ ອ້າຍ ອັນນີ້ມັນບໍ່ແມ່ນກະສອບປືນບໍ່ອ້າຍ? ປືນໃຫຍ່ບໍ່ນີ້? ແມ່ນບໍ່? ອັນນີ້ ຫ້ວຍ ມັນຄືປືນແທ້ນີ້ເນາະ ໂອ້ ພີ່ນ້ອງເອີຍ ປາຍປືນໃຫຍ່ເດ້ນີ້ ເລົາປືນເດ້ນີ້ພີ່ນ້ອງ ແມ່ນບໍ່? ເລົາປືນບໍ່ນີ້? ບໍ່ແມ່ນ ຫື? ອັນທໍ່ນ້ຳມັນ ໂອ້ ທໍ່ນ້ຳມັນ ໂອ້ ຄິດວ່າເລົາປືນໃຫຍ່ ໂອ້ ພີ່ນ້ອງເອີຍ ທໍ່ນ້ຳມັນ ໂທ້ ເພິ່ນເອົາມາເຮັດຂ້າງເຮືອນ ເນາະ ທໍ່ນ້ຳມັນ ທໍ່ນ້ຳມັນເນາະ ເອົາມາແຕ່ໃສອ້າຍນີ້? ຈັກນຳພໍ່ຕະກີ້ແຫຼະ ໂອ້ ແຕ່ຄາວເຮືອນ ຄາວຕູ້ພໍ່ຕະກີ້ພຸ້ນບໍ່? ຊິແມ່ນເພິ່ນເກັບເອົາແຫຼະພີ່ນ້ອງເອີຍເນາະ ເຮົາຢາກຊື້ ເຮົາຢາກຂາຍ ມີຄົນຢາກຊື້ຢູ່ບໍ່ນີ້? ເພິ່ນຢາກຊື້ເທົ່າໃດ? ເພິ່ນຢາກຊື້ 3 ແສນ ເຂົາໃຫ້ 3 ແສນ ໂອ້ ໂຕເນາະ ເຮົາຢາກຂາຍ ເຮົາຢາກເຮັດນີ້ສະບາຍ ເກັບໄວ້ ເກັບໄວ້ ມັນເປັນມູນເນາະ ມູນພໍ່ ໂອ້ ສຳຄັນເດ້ນີ້ພີ່ນ້ອງເອີຍເນາະ ເປັນເຫຼັກເກົ່າແກ່ ເອົາໄປຂາຍ ໂອ້ 3 ແສນຖືກໂພດເນາະ ເພິ່ນເອົາໄປຂາຍເຮັດແນວອື່ນໄດ້ເປັນເທົ່າໃດລ້ານພຸ້ນເດ້ນີ້ ເຫຼັກໜາຊ້ຳພີ່ນ້ອງເອີຍເນາະ ໂອເຄເນາະ ດຽວຊິມາດິນນຳໃໝ່ເດີ ໂອ້ ພີ່ນ້ອງເອີຍ ຜູ້ເຮືອນເພິ່ນແປນເອີດເຕີດມື້ນີ້ເນາະ ໄປເບິ່ງນ້ອງສອນກ່ອນພີ່ນ້ອງເອີຍ ນ້ອງສອນເພິ່ນວ່າເພິ່ນລົດຂອບລົດປີ້ນເນາະ ທາງນັ້ນ ກະມາເບິ່ງນ້ອງເພິ່ນກ່ອນ ເປັນຈັ່ງໃດ ອາການເຈັບປວດໝ່ອງໃດພີ່ນ້ອງເອີຍເນາະ. ດຽວມາເບິ່ງມາຊົມເບິ່ງກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ທາງນ້ອງສອນເພິ່ນ ບັກຫຳແຫຼເພິ່ນ ພີ່ນ້ອງເອີຍເນາະ. ໂດຍ ສະບາຍດີ. ສະບາຍດີຈ້າ. ເປັນຈັ່ງໃດເນາະ? ໂດຍ. ໂຕ ເຫັນໃນຄລິບບ່າວຊຽງເພິ່ນມື້ນັ້ນ ພີ່ນ້ອງເອີຍເນາະ. ເລື່ອງຈິງຫັ້ນນະເນາະ ບໍ່ແມ່ນການສະແດງເນາະ. ໂອ້ຍ ໃຜຊິກ້າສະແດງ ສະແດງຕາຍເລີຍ. ໂອ້ຍ ເປັນຈັ່ງໃດ ເຈັບໝ່ອງໃດບໍ່? ເຈັບ ເຈັບ ລົມນັ້ນມັນເຈັບຄືກັນ ແຕ່ມັນຊິໂຊນຊື່ໆ ເຮັດສັ່ນໂຕຊື່ໆ ນີ້. ມັນຕົກໃຈນະເນາະ. ໂດຍ. ມັນຕົກໃຈຢ້ານ. ໂດຍ. ນ້ອງເພິ່ນຈົນສັ່ນວ່າຊັ້ນ ພີ່ນ້ອງເອີຍ. ໂດຍ. ມີແຕ່ສັ່ນຊື່ ບໍ່ໄດ້ເຈັບນຳທ້ອງນຳໄສ້ບໍ່? ບໍ່ໄດ້ເຈັບແຂ້ງເຈັບຂາບໍ່? ບໍ່. ບໍ່ໄດ້ບາດເຈັບໝ່ອງໃດບໍ່? ບໍ່. ລົດເດ້ຊັ້ນ ເປັນຈັ່ງໃດລົດນີ້? ໂອ້ຍ ກະບາບລົດເດ້ ພີ່ນ້ອງເອີຍ. ມັນແຂງໝົດເດ້ ສົກໜ້າສົກຫຼັງ. ລົດມັນລຸ້ນເກົ່າແລ້ວເດ້. ມັນເປັນເດັກອັນທີ່ວ່າທົນເນາະ. ໂດຍ ແບບເຮົາແປງຈັກເທົ່າໃດເທື່ອ ໝູ່ລົດລຸ້ນເຮົາໝົດ ເຂົາຊື້ລົດໃໝ່ແລ້ວ ລົດລຸ້ນເຮົາໝົດ ເຂົາປະແລ້ວ. ລຸ້ນນີ້ຖືວ່າຫາຍາກເນາະ. ໂດຍ. ເປັນຈັກຮອນດ້າຢ່າງດີ ພີ່ນ້ອງ. ໂດຍ. ລົດເພິ່ນກໍໄດ້ ເຫັນຄືວ່າຄວັນກຸ້ມໆ ມັນເປັນຫຍັງມື້ນະ? ມັນຄວັນ ມັນດິນເບິດບໍ່? ໂດຍ. ໂອ້ຍ ຈັກຈົນນັອກ ພີ່ນ້ອງ. ມັນແຮງໂພດເຫັນ. ມັນກິນລີນກໍແຮງ ແບບບໍ່ຄືລົດລຸ້ນເຂົາຊື້ໃໝ່ໝົດ. ເຂົາລົດໝູ່ຂ້ອຍລຸ້ນນີ້ໝົດ ຂາຍເຫຼັກເສດໝົດແລ້ວ. ຍັງແຕ່ເຈົ້ານີ້ແຫຼະເນາະ. ໂດຍ. ໂອ້ຍ ເຫັນມື້ວານນີ້ ພີ່ນ້ອງ ຂ້ອຍຕົກໃຈເບິດ ເພິ່ນຄິດວ່າ ປ້າ ນ້ອງເພິ່ນເສັດແທ້ໆ ວ່າເນາະ. ໂອ້ຍ ຂ້ອຍຈົນຫົວເປັນຈັ່ງຊີ້ເດ້. ຂາຍຂ້ອຍອີກໄປເທິງນະ. ໄປບ້ານຫຍັງ ຊຸມເຈົ້າຊິໄປບ້ານຫຍັງ? ບ້ານປາໄລນັ້ນ. ບ້ານປາໄລ. ໂດຍ. ບ້ານປາໄລເນາະ ບ້ານປາໄລ ປາໄລ ໄປບໍ່ຮອດເນາະ. ບໍ່ຮອດ ໄກໝົດ ເຮົາໄປເຄິ່ງໜຶ່ງນັ້ນ ປະມານໄປເຂົ້າຢູ່ພຸ້ນຍັງໄດ້ 24 ຫຼັກ. ໂອ້. ເຂົາເວົ້າ 4 ຊົ່ວໂມງ ໂອ້ ຄືເວົ້າຫຍັງ. ໂອ້ຍ 4 ຫຼັກ ມັນເວົ້າ ໂອ້ຍ ນີ້ບ້ານປາໄລເວົ້າ 4 ຫຼັກອີກ ຂ້ອຍກໍຍອມແລ້ວ. ກໍເລີຍໄປບໍ່ຮອດເນາະ. ໂດຍ. ກັບມາວ່າຊັ້ນຊະ. ໂອ້ ພີ່ນ້ອງເອີຍ ກະທີ່ວ່າກຳລັງວ່າຊິຕາມໄປຫານ້ອງທີ່ວ່າເພິ່ນອຸ້ມລູກນັ້ນແຫຼະ ພີ່ນ້ອງເອີຍເນາະ. ໄປບໍ່ຮອດຈອດບໍ່ເຖິງ ເພາະວ່າທາງມັນໂຫດແຮງ. ໂດຍ. ເນາະ ຂະໜາດລົດບຸກ ລົດບ່າວສອນບຸກແທ້ໆ ຍັງໄປບໍ່ໄດ້ເນາະ. ນັບພາສາຫຍັງລົດຊຸມເຮົານີ້ ໂອ້ ຕາຍ ພີ່ນ້ອງເອີຍ. ອຸ້ຍ ລົດອັນນີ້ແຮງກະແຕກໝຸນໝົດເທື່ອ ມັນເທື່ອຈັກຮອດພຸ້ນຈັກບໍ່ຮອດ. ເອົາ ພີ່ນ້ອງເອີຍເນາະ ກະບໍ່ເຈັບບໍ່ປວດໝ່ອງໃດກະດີໃຈນຳແລ້ວ. ໂດຍ. ເນາະ ບໍ່ເປັນຫຍັງແລ້ວວ່າ. ໂດຍ. ບໍ່ໄດ້ມີຫຍັງເນາະ. ໂດຍ. ຢ້ານວ່າມັນຍັງເຈັບ ຢ້ານວ່າມັນຍັງຊ້ຳລົງຊ້ຳໃນຢູ່. ບອກກັນເດີ. ໂດຍ. ເນາະ ພີ່ນ້ອງເອີຍ ເອົາ ຕາບໃດທີ່ວ່າຍັງອັນນັ້ນກະມີຂ່າວດີຢູ່ລະວ່າ ມື້ນີ້ພີ່ນ້ອງເຫັນທາງບ່າວເຄີຍຫຼ້າເພິ່ນມາມອບ ໂດຍ. ເຂົ້າບໍ່? ໂດຍ. ໂອ້ ໄດ້ເຂົ້າກິນ ເຂົ້າສອງກະສອບ. ປາໂທ້ ເນາະ. ໂດຍ. ທາງບ່າວຊຽງເພິ່ນກໍມາຜູກຕໍ່ແຂນເຮົາອີກເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ. ຂ້ອຍກໍເອົາເງິນນັ້ນຊື້ໝໍ້ໄປໃຫ້ແມ່ຂ້ອຍຜູ້ເສຍຫັ້ນ. ຊື້ໝໍ້. ລາວຢາກໄດ້ໝໍ້ ລາວວ່າບໍ່ມີໝໍ້ຊິອັນນັ້ນເຂົ້າ. ເອົ້າ ລາວ ແມ່ຢາກໄດ້ໝໍ້. ໂດຍ. ເພິ່ນເຮັດຈັ່ງໃດຄືຮູ້ວ່າລາວຢາກໄດ້ໝໍ້? ຂ້ອຍເມືອແຕ່ບ້ານ ຂ້ອຍເມືອແຕ່ເຊໂປນ ໄປເບິ່ງລາວມື້ນັ້ນ. ໄປເບິ່ງລາວເດ້ ແບບໄປເບິ່ງໝໍດູເດ້. ອໍ ໄປເບິ່ງໝໍດູ. ໂດຍ. ອໍ ໝໍດູກໍເລີຍທັກວ່າ ແມ່ນັ້ນບໍ່ມີໝໍ້ແກງ. ໂດຍ. ແບບມັນເຂົ້າຮ່າງເດ້. ເຂົ້າຮ່າງຊົງ. ໂດຍ. ໂອ້. ແບບຄົນຄືເຮົານີ້ ຮ່າງມັນອອກກ່ອນ ມັນເຂົ້າຮ່າງແມ່ເຮົາກ່ອນເດ້. ເລີຍມັນຈຶ່ງເວົ້ານຳເຮົາໄດ້. ບັດແລ້ວເວົ້າກໍໃຫ້ມັນກິນເຂົ້າກິນນ້ຳຫັ້ນແຫຼະ. ແລ້ວເພິ່ນວ່າຢາກໄດ້ໝໍ້ ບໍ່ມີໝໍ້ແກງ. ໂດຍ. ແລ້ວເຈົ້າກໍເລີຍເອົາເງິນອັນນັ້ນໄປຊື້ໝໍ້ໃຫ້ແມ່. ໂດຍ. ຊື້ໝໍ້ ຊື້ຂະໜົມ ຊື້ຊານ. ເອົາ ພີ່ນ້ອງ ແລ້ວກໍຂໍເລກນຳມັນ ຈັກເທົ່າໃດ 5520. ຂໍເລກນຳເພິ່ນອີກ. ໂດຍ. ລາວເອົາເລກ ລາວເອົາໃຫ້ເລກອີກ. ໂດຍ. 520. ໂດຍ. ໂອ້. ແບບເຮົາຈຸດທູບເດ້. ວ່າຂໍເລກ. ເອົາ ພີ່ນ້ອງ. ຂໍມ່ວນຊື່ໆ ບໍ່ໄດ້ໃຊ້ເລກ ບໍ່ໄດ້ດິນບໍ່ໄດ້ຊື້ດອກເນາະ. ໂດຍ ຖ້າຜູ້ໃດເບິ່ງຄລິບ ໂດຍ ບ່າວຈັນຢູ່ໃນຕອນນີ້ ຢາກໃສ່ເລກໃສ່ເບີກໍໃສ່ໄດ້ພີ່ນ້ອງເອີຍ. ນ້ອງສອນເພິ່ນຂໍນຳແມ່ຜູ້ທີ່ເສຍໄປແລ້ວ 520 ເນາະ. ໂດຍ ໂອ້ ຄັກຢູ່ເດ້ພີ່ນ້ອງເອີຍ ມື້ອື່ນກ່ອນຊິຊື້ນຳເດີ ໂດຍ ເນາະ. ຄຳໄດ້ຊິເອົາເງິນມາຜູກແຂນໃຫ້ ຊິຊື້ໝໍ້ໄປໃຫ້ແມ່ໃໝ່ອີກເນາະ. ໂດຍ ຊິເອົາຄົບທຸກໝໍ້ໂລດໄປໃຫ້ລາວບາດນີ້ພີ່ນ້ອງເອີຍ. ເອົາວ່າຖືກເລກມື້ອື່ນເດີ. ໂດຍ 520 ວ່າຊັ້ນພີ່ນ້ອງເອີຍ. ໂອ້ ເນາະ ນຶກວ່າເພິ່ນໄປເກີດ ທາງ ເບົາສຽງນັ້ນເຫັນ ລາວໄປນຳຂ້ອຍ ລາວກໍໄປນຳເຈົ້າຄືກັນ. ລາວໄປນຳຂ້ອຍຢູ່ປ່າຫັ້ນ ເຫັນລາວລົງເລີຍ. ເອົາຊະພີ່ນ້ອງເອີຍ ກະເອົາມາແວ່ມາຢ້ຽມມາຢາມນ້ອງເພິ່ນຊື່ໆດອກ. ໂດຍ ກະນີ້ແຫຼະ ມາເບິ່ງນ້ອງເພິ່ນວ່າຢ້ານບໍ່ເຈັບບໍ່ປວດ ພີ່ນ້ອງ ກໍບໍ່ເປັນຫຍັງ ກໍດີໃຈນຳແຫຼະເນາະ. ໂດຍ ເອົາ ພີ່ນ້ອງເອີຍ ລົດຫັກລົດເພຍັງສ້ອມໄດ້ເດ້. ໂດຍ ຄົນເຮົານີ້ ຄັນມັນຫັກໄດ້ເພແລ້ວ ມັນສ້ອມບໍ່ຢາກໄດ້ເດ້ພີ່ນ້ອງເອີຍ. ໂດຍ ເນາະ. ໂດຍ ຄອຍລະມັດລະວັງເດີ ຂຶ້ນພູຂຶ້ນຜາກໍໄດ້ເນາະ. ໂດຍ ໂອ້ຍ ເອົາ ແຕ່ໂອເຄນ້ອງຫຼ້າ ໂດຍ ເນາະ. ສະບາຍດີ ດຽວໄປທາງອື່ນປ້າກ່ອນເດີ. ໂດຍ ອ້າຍ ພີ່ນ້ອງເອີຍ ໄດ້ເຂົ້າເນາະມື້ນີ້ ທາງນ້ອງເພິ່ນກໍໄດ້ ໄປຊະພີ່ນ້ອງເອີຍເນາະ. ນີ້ແຫຼະ ແວະມາຢ້ຽມມາຢາມຖາມຂ່າວທາງນ້ອງຊາຍເພິ່ນ ພີ່ນ້ອງເອີຍເນາະ. ກະຢູ່ດີມີແຮງຢູ່ວ່າຊັ້ນ. ກະນີ້ແຫຼະ ເຮືອນຊານບ້ານຊ່ອງເພິ່ນກະແບບຢູ່ຮິມທາງ ສວຍງາມຄືເກົ່າເນາະ ຂາດແຕ່ຜູ້ມາເບິ່ງມາແຍງຊ່ອຍວ່າຊັ້ນຊະເນາະ. ໄປຊະພີ່ນ້ອງ ກະຂໍໂຕລ່ຳລາກ່ອນຄລິບນີ້ພີ່ນ້ອງເອີຍເນາະ. ເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ຂໍມຸກຂອບໃຈ ຂອບພະຄຸນຫຼາຍໆເນາະ ຊື້ໜໍ່ໄມ້ຊ່ອຍນ້ອງລັດເພິ່ນ ແລ້ວກະແວະມາຢ້ຽມມາຖາມມາໄຖ່ນ້ອງສອນ. ໂອ້ ຫົວປີ້ນລົງຄອງມື້ວານເນາະ ຂ້ອຍເຫັນ ຂ້ອຍຍັງຂົນບັກນາວແຕກເຍືອກໂລດພີ່ນ້ອງເອີຍ. ຄິດວ່າເສັດແທ້ໆແລ້ວບາດນີ້ວ່າ ແລ້ວເພາະວ່າຍັງບໍ່ເປັນຫຍັງ. ໂອ້ ກະດູກແຂງອີ່ຫຼີນີ້ເນາະ. ຍອມ ຍອມ ຍອມໄປດິນໜັງໄດ້ແລ້ວເຈົ້ານີ້. ໄປສະແດງໜັງຈ່າພະນົມເດີເນາະ.